ເໜັບໄມ້ໃຫ້ລຸງດູ. ນີ້ບີບແນວນີ້ເດີ ແລ້ວກໍເໜັບໃສ່ຄໍເສື້ອ. ໂອເຄ. ຄືບໍ່ໄດ້ມີອີ່ຫຍັງເນາະ ເສື້ອຜົງເສື້ອຜ້າ. ບໍ່. ໂລ່ງໂຈ້ງເລີຍ. ເສື້ອຜ້າມີບໍ່? ມີຢູ່. ມີຢູ່ເນາະ. ໂຕໄປໂຮງຮຽນຢູ່ບໍ່ນີ້? ໄປ. ຢູ່ຫ້ອງໃດລະບັງຄຳ? ປໍ 5. ປໍ 5. ໂອ້ ຫຼານນາງລອຍນີ້ກໍຊິມີຜູ້ນີ້ດີກວ່າໝູ່. ເຂົ້າບໍ່ອັນນີ້? ອັນນີ້ບໍ່ເຂົ້າສານກິນນະ? ໂດຍ. ໂອ້ຍ ມັນຄືມານ້ອຍມາດີແທ້ ອໍເຍາະຢູ່ປານວ່າເຂົ້າເກືອໄກ່ແທ້ນີ້. ຊິໄດ້ວ່າ ຊິໄດ້ຮຽນໜັງສື ທີ່ວ່າທີ່ເຮົາຮູ້ຈັກມາດອກ. ແມ່ນ. ກໍມີຄົນນີ້ແຫຼະ. ເບິ່ງໆໆໆ ໃຫ້ບ່າວລາວຂໍເບິ່ງກ່ອນ ເຄື່ອງຄົວ ຂອງຢູ່ຂອງກິນ ຊິມີຫຍັງ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມມື້ນີ້ກໍພາພີ່ພານ້ອງເດີ FC ທັງຜູ້ເກົ່າຜູ້ໃໝ່ເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດເດີພີ່ນ້ອງເດີ ເປັນພີ່ນ້ອງຄົນລາວ ຫຼືວ່າຄົນໄທກໍຕາມແຕ່ເນາະ ທີ່ວ່າເຂົ້າມາເບິ່ງມາຊົມ ແລ້ວກໍຕິດຕາມ ກົດໄລກົດແຊໃຫ້ກຳລັງໃຈບ່າວລາວພາເພີນຫັ້ນນະ. ມາມື້ນີ້ພີ່ນ້ອງເອີຍເນາະ ທາງເຮົານີ້ແຫຼະເນາະ ບ່າວລາວພາເພີນກະຊິພາພີ່ພານ້ອງເນາະ ມາຮູ້ຈັກກັບອີກໜຶ່ງຄອບຄົວພີ່ນ້ອງເອີຍເນາະ. ເປັນຄອບຄົວທຸກຍາກອະນາຖາກໍແມ່ນເນາະ ນ້ອງນີ້ຊິວ່າກຳພ້າພໍ່ແມ່ຫັ້ນແຫຼະ ພໍ່ແມ່ແຍກທາງກັນພີ່ນ້ອງເອີຍເນາະ ແລ້ວກໍຢູ່ກັບພໍ່ວ່າຊັ້ນເນາະ ຢູ່ກັບພໍ່ກໍຊິລຳບາກຫັ້ນແຫຼະ ລຳບາກຍາກເຂັນນັ້ນແຫຼະ ເຂົ້ານ້ຳຊາມປາກໍບໍ່ມີຢູ່ມີກິນວ່າຊັ້ນເນາະ. ພໍ່ກໍບໍ່ເຕັມ ແມ່ກໍບໍ່ເຕັມບາດວ່າຊັ້ນເນາະ ທັງພໍ່ທັງແມ່ຫັ້ນແຫຼະ. ໄປຢູ່ແຕ່ໃນເຮືອນນີ້ ດຽວຈັ່ງໄປສອບຖາມນ້ອງເພິ່ນນຳກັນເນາະວ່າ ເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ ແຕ່ລະມື້ແຕ່ລະວັນນີ້ ໄປກິນເຂົ້າກິນນ້ຳຢູ່ໃສເນາະ ເຮັດຫຍັງທຳຫຍັງ ແລະກະພິເສດໄປກວ່າຫັ້ນເດີພີ່ນ້ອງເດີ ອັນນີ້ເປັນຫຼານນາງລອຍເດີ ຫຼານນາງລອຍ ຫຼານນາງແດງ ຫຼານນາງພອນວິໄລເນາະ. ຖ້າເບິ່ງ ໄປເບິ່ງໄປຊົມນຳກັນ ໜ້າຕາຊິເປັນຈັ່ງໃດເນາະ ແລ້ວກໍໄປເບິ່ງເຮືອນເບິ່ງຊານກັນນຳກັນ. ໄປ ຜູ້ໃດເຂົ້າມາເບິ່ງມາຊົມກໍເບິ່ງຄລິບຍາວໆໃຫ້ແດ່ພີ່ນ້ອງເອີຍເນາະ. ນີ້ ນີ້ແຫຼະພີ່ນ້ອງເອີຍ ເປັນເຮືອນເດີ ອັນນີ້ເດີ ເປັນເຮືອນເປັນຊານເນາະ. ດຽວຈັ່ງໄປສອບຖາມເນາະ ວ່າດິນດອນຕອນໜ້າຊິຢູ່ໃນນີ້ ເປັນດິນຂອງໃຜເນາະ ເປັນດິນຂອງພໍ່ ມູນມັງຂອງພໍ່ບໍ່ ຫຼືວ່າຈັ່ງໃດ ຫຼືວ່າຢູ່ນຳໃຜ ອາໄສເຂົາຢູ່ບໍ່ ຫຼືວ່າຈັ່ງໃດ. ຫົວຄັນໄດນະບໍ່? ມັນນ້ອຍມັນອ່ອນເດ້. ອັນນີ້ເຮົາຢູ່ທີ່ບ້ານ ອີ່ຫຍັງເນາະ ບໍ່ຮູ້ຈັກຮອດບ້ານເຂົາເຈົ້າບາດນີ້. ຂໍອະນຸຍາດຂຶ້ນເຮືອນຂຶ້ນຊານເດີເນາະ. ເອົາ ສະບາຍດີບັງຄຳ. ໝໍນີ້ຫຼິ້ນວ່າວເນາະ. ອີ່ຫຍັງນະ ແຮ້ວໜູບໍ່? ໂດຍ. ແຮ້ວນົກ. ໃຜໄປໃສ່ແຮ້ວນົກຫັ້ນ? ພໍ່. ອໍ ໄປໃສ່ນີ້ໄດ້ບໍ່ແຕ່ລະເທື່ອ? ໄດ້. ນົກອີ່ຫຍັງຫຳ? ນົກຂະຍາງ. ໂອ້ ຊັ້ນກະນົກເຈົ້າ. ນົກເຈົ້າກໍໄດ້ ນົກຂະຍາງກໍໄດ້. ເອົາມາແລ້ວມາເຮັດແນວໃດນົກນີ້? ມາກິນ. ມາກິນບໍ່? ບາງທີກໍຫາຍ ບາງທີກໍຂາຍ. ກັນມົດບໍ່ນີ້ນະ? ໂດຍ ຕິບເຂົ້າ. ໂອ້ ບາງທີກໍຂາຍ. ຊື່ແນວໃດບັງຄຳ? ຊື່ຈິງຊື່ປິ. ປິ. ຊື່ເຂົ້າໂຮງຮຽນອະທິພອນ. ອະທິພອນ. ຊື່ເຂົ້າໂຮງຮຽນອະທິພອນ ຊື່ຈິງຊື່ປິ. ອັນນີ້ຄືຢູ່ ຕ້ອງເວົ້າຊື່ຫຼິ້ນເດ້. ຊື່ຫຼິ້ນຊື່ປິເນາະ. ຊື່ເຂົ້າໂຮງຮຽນອະທິພອນ. ຊື່ເຂົ້າໂຮງຮຽນນີ້ຄືຊື່ຈິງ. ອັນທີ່ວ່າຄືພາສາໄທເພິ່ນເອີ້ນເດ້ ຊື່ຫຼິ້ນຊື່ປິ. ໂອ້ຍ ເຮືອນຊານລານແປ້ນ. ອັນນີ້ເປັນເຮືອນພໍ່ກັບແມ່ບໍ່? ແມ່ໜີແລ້ວ. ແມ່ໜີ. ພໍ່ສ້າງກັບພີ່ນ້ອງ. ອໍ ຕອນນັ້ນ ສະແດງວ່າເຮືອນຫຼັງນີ້ນີ້ແມ່ບໍ່ໄດ້ຢູ່ນຳເນາະ? ໂດຍ. ອໍ ບໍ່ ແມ່ໜີກ່ອນແລ້ວ. ແມ່ໜີກ່ອນ. ເກັບໄວ້ຕູບນ້ອຍໆໜຶ່ງ. ແຕ່ກີ້ຢູ່ໃນໃສບັງຄຳ? ນີ້ຢູ່ນີ້ນະ. ອາຍຸຈັກປີແລ້ວນ້ອງປິຕອນນີ້? 13. 13 ຮອດແລ້ວບໍ່ 13 ປີ? ນີ້ກໍຮອດແລ້ວວະ ແມ່ນີ້ນະ ຕັ້ງແຕ່ຜົມເຫັນຍາວ. ຊິຮອດແລ້ວບໍ່ 13 ປີ? ແລ້ວເຂົ້ານ້ຳຊຳປານີ້ໄປກິນຢູ່ໃນໃສບັງຄຳ? ກິນຢູ່ໃນນີ້ ບາງຄັນບໍ່ມີກໍຂໍຍາດຕິພີ່ນ້ອງກິນ. ມີໄຮ່ມີນາຢູ່ບໍ່? ບໍ່. ພໍ່ກໍບໍ່ໄດ້ມີໄຮ່ມີນາ? ບໍ່. ຂໍຍາດພີ່ນ້ອງກິນ. ຮູ້ຈັກຢູ່ບໍ່ອັນນັ້ນ ພີ່ນ້ອງແມ່ຂອງອັນນ້ອງປິນະ ຮູ້ຈັກໃຜແດ່? ຮູ້ຈັກ ມີອານົມ. ອານົມ ແລະໃຜອີກ? ອາແກດ ອາກື ອາກື ໄລ່ມາອີກດູຫະ ຮູ້ຈັກໃຜແດ່? ອານົມນີ້ຄືນາງລອຍເດີພີ່ນ້ອງ. ອານົມນີ້ຄືນາງລອຍເດີ ນາງລອຍເດີ FC ຢ່າຊິງົງ ເພາະວ່າຊື່ຈິງນາງລອຍນະ ນາງນົມ. ບໍ່ຈື່ ໃກ້ນັ້ນກໍບໍ່ຈື່ ຈື່ຊ່ຳນີ້. ຜູ້ຊາຍເດ້ຊະ ຄົນຊື່ສາໂລນີ້ຮູ້ຈັກຢູ່ບໍ່? ບໍ່. ບໍ່ຮູ້. ທີ່ບໍ່ເຄີຍມາເດ້. ອໍ ແຕ່ວ່ານາງລອຍນີ້ເຄີຍມາອີກບໍ່ ນາງນົມນະ? ເຄີຍ. ເຄີຍມາ ເຄີຍມາກິນມານອນຢູ່ພີ້ບໍ່? ເຄີຍເທື່ອໜຶ່ງ. ອາແກດ ອາກື ອາກື ສາໂລຈັກ ອາກືໂຕເວົ້າບໍ່ໄດ້ນະ. ອາກືກໍຄືໝໍກືນັ້ນແຫຼະ. ຄືຮູ້ ຂ້ອຍເວົ້າຄືຮູ້ໝໍນະ ສາໂລບໍ່ຮູ້. ແຕ່ວ່ານ້ອງນີ້ໄດ້ເຂົ້າໂຮງຮຽນເນາະ. ໂດຍ ກໍໄດ້ແລ້ວ ຈັ່ງວ່າຍາດພີ່ນ້ອງທີ່ວ່າເອື້ອຍນ້ອງຊຸມນາງລອຍນີ້ ມີໝໍນີ້ ຫຼານນີ້ທີ່ວ່າໄດ້ຮຽນໜັງສື ອ່ານອອກຂຽນໄດ້. ໄດ້ຮຽນໜັງສືກໍເບິ່ງທ່າທາງກໍມີວ່ອງ ມີແວວພິບ ໄຫວພິບປະຕິພານ ຄືຊິສະຫຼາດສະຫຼຽວຢູ່ ຊິບໍ່ກຶກ ບໍ່ໂງ່ ບໍ່ງ່າວຄືພວກນັ້ນ. ເວົ້າຕົງໆຊະ ຄົນມີຄວາມຮູ້ກັບບໍ່ມີຄວາມຮູ້ເນາະ. ກໍຊິຕ່າງກັນຢູ່. ຄົນໄດ້ຮຽນກັບບໍ່ໄດ້ຮຽນຫັ້ນນະ. ເສື້ອຜ້າໜ້າແພເຂົາກໍເບິ່ງຜິວພັນຫັ້ນນະພີ່ນ້ອງເອີຍ ມັນແຕກຕ່າງກັນໂລດ. ຄໍກໍບໍ່ໄດ້ແຫຼໄດ້ດຳ ເອີຍ ຄົນລະເລື່ອງເລີຍ. ມັນກໍຍັງກ້ຽງນະເນາະ. ເອົ້າ ທີ່ວ່າປູ່ຍ່າໃນນີ້ເດ້ສະຫຳ ປິ ທີ່ວ່າເຮືອນຫຼັງນີ້ນະ. ແມ່ນ ເພິ່ນກໍໃຫ້ກິນເຂົ້າກິນນ້ຳນຳຢູ່ບໍ່? ກະຄັນບໍ່ມີກະໃຫ້. ອໍ ໃຫ້ເນາະ. ມີຢູ່ກະກິນຂອງເອງ. ຄັນມີກໍກິນຂອງເອງ. ເຂົ້ານີ້ຊື້ກິນບໍ່? ຊື້ແນວໃດ? ຊື້ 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 ແມ່ໃຫ້ເງິນແລ້ວກໍຊື້. ໂອ້ ຄັນແມ່ຝາກເງິນມາໃຫ້ນີ້ກໍຊື້. ໂດຍ. ແມ່ຝາກມາໃຫ້ເທື່ອເທົ່າໃດບາດນີ້? ເດືອນໜຶ່ງນີ້ 500. ສະແດງວ່າມື້ນີ້ນະບໍ່ໄດ້ເຫັນພໍ່ພີ່ນ້ອງເອີຍເນາະ ບໍ່ໄດ້ເຫັນພໍ່ຂອງນ້ອງ. ຢູ່ກັບພໍ່ສອງຄົນ. ຢູ່ກັບພໍ່ສອງຄົນ. ເຂົ້າຫັ້ນແຫຼະ ເລື່ອງຫຼັກໆກັນເນາະ ອາຫານການກິນຫັ້ນແຫຼະ ເຂົ້ານ້ຳຊຳປາພີ່ນ້ອງເອີຍ. ສາດກະບໍ່ແມ່ນມີທໍ່ທີ່ປູນີ້ບໍ່ຫຳ? ໂດຍ. ມີແຖວນີ້ແຫຼະ. ທີ່ນອນກະນີ້ບໍ່ ນອນກັບພໍ່ຢູ່ນີ້ສອງຄົນເນາະ. ໂດຍ. ໃນມຸ້ງນີ້ເນາະ. ສາດຂາດໆ ຟືນໄຟກໍບໍ່ໄດ້ໃຊ້ຢູ່ໃນນີ້. ຜ້າຫົ່ມກໍຟືນດຽວນີ້ບໍ່ຈັກ. ຄັນຍາມໜາວກໍໜາວຢູ່ດອກ. ໜາວຢູ່ບໍ່? ດັງໄຟຜິງ. ຍາມໜາວນີ້ນະ ດັງໄຟຜິງເລີຍ. ອໍ ອັນໃດຜ້າຫົ່ມເຮົາກໍມີຢູ່ເນາະ ບໍ່ໄດ້ເອົາມາໃຫ້. ດຽວຊິລົງໄປ ບາກຫາມປິກັບພໍ່ມັນຄົນລະຜືນ. ດຽວຊິລົງໄປໃຫ້. ນີ້ແຫຼະພີ່ນ້ອງ. ແມ່ໄປນີ້ຈັກປີ ເຈົ້າຈຳໄດ້ບໍ່? ຕັ້ງແຕ່ຂ້ອຍຍັງເວົ້າວ່າຢາກກິນເຂົ້າ ຢາກກິນເຫຼົ້າ. ໂອ້ ຫາກະຮຽນເວົ້າ. ໂດຍ. ເວົ້າຄຳວ່າເຂົ້ານີ້ອອກເຫຼົ້າແທນເນາະ. ໂດຍ. ເດັກນ້ອຍຫາກະຮຽນເວົ້າ. ແມ່ນ. ປະມານ 3 ປີ 4 ປີ ເດັກນ້ອຍກຳລັງຮຽນເວົ້າເດ້ ເວົ້າຍັງບໍ່ສຽງ ຊິຢູ່ປະມານນີ້. ເຮົາເດົາເດີພີ່ນ້ອງ ເຮົາວ່າບໍ່ເກີນນີ້ດອກ ຖ້າເດັກນ້ອຍ. ເປັນຫຍັງພໍ່ກັບແມ່ຈັ່ງປະກັນ ຈັ່ງເລີກກັນ? ຂ້ອຍກໍບໍ່ຮູ້ ຂ້ອຍຍັງນ້ອຍຢູ່. ອໍ ເອົາ ໄປແຕ່ນ້ອຍພຸ້ນຊະບໍ? ໂດຍ. ກໍຍັງວ່າ 3-4 ປີ. ແມ່ນໆ ບໍ່ຮູ້ເນາະ ໄປແຕ່ຍັງນ້ອຍ ກໍຕອນນີ້ກໍ 13 ປີແລ້ວ ພໍ່ກໍບໍ່ຄິດຈະມີໃໝ່ບໍ? ບໍ່. ຫາກແມ່ໂທມາຢູ່ບໍ? ໄດ້ຄຸຍນຳ? ໄດ້ຄຸຍນຳ. ໂທມາທາງໃດນີ້? ທາງໂທລະສັບ. ຂອງໃຜ? ນ້າສາວຫັ້ນແຫຼະ. ອໍ. ບໍ່ມີໂທລະສັບ. ໂທລະສັບນ້າສາວ. ນີ້ແຫຼະພີ່ນ້ອງເອີຍ ເຮົາກໍເພິ່ງຮູ້ເນາະ ບໍ່ເຄີຍຮູ້ເຄີຍເຫັນເນາະ ເພາະວ່າແມ່ຂອງນ້ອງເພິ່ນນີ້ ຕິດຕໍ່ໄປຫາບ່າວລາວນີ້ກໍວ່າຫຼາຍມື້ແລ້ວແຫຼະພີ່ນ້ອງເອີຍ ແຕ່ ພີ່ນ້ອງກັບນາງລອຍ ວ່າເປັນພີ່ນ້ອງກັບນາງລອຍ ເພິ່ນມາສາລະພາບນຳຫຼັງ ທີແລກທີ່ຕິດຕໍ່ໄປເຮົາກໍບໍ່ຮູ້ດອກ ເຮົາກໍບໍ່ຮູ້ ເພິ່ນບໍ່ໄດ້ເວົ້າເດ້ ບັດເພິ່ນເວົ້າ ເພາະວ່ານ້ອງຂ້ອຍນະເກືອບຕາຍບໍ ຊັ້ນຈະພາໄປຫາແພດຫາໝໍ ກໍຍັງງົງຢູ່ ເອົາ ນ້ອງຄົນໃດນໍບາດນີ້ວ່າ ເພິ່ນວ່ານາງນົມ ນາງນົມ ເອີ ແມ່ນແລ້ວວ່າ. ແຕ່ວ່ານາງນົມກັບອັນນີ້ຄືຊິສະໜິດກັນຢູ່ກັບເອື້ອຍຜູ້ນີ້ນະ ຂ້ອຍຄິດວ່ານະ ເພາະວ່າເຄີຍມາຢູ່ນຳກັນ. ໄປໂຮງຮຽນກໍມີເງິນຕິດຖົງຕິດໄຖໄປຢູ່ບໍ່ຫຳ? ບາງທີກໍມີ ບາງທີກໍບໍ່ມີ. ໂຮງຮຽນໃນບ້ານນີ້ບໍ່? ໂດຍ. ຢູ່ບ້ານນີ້ຮອດຫ້ອງ ມ.ໃດນີ້? ຢູ່ບ້ານນະ? ແມ່ນ ໂຮງຮຽນນີ້. ມ.7. ຈົບ ປ.5 ແລ້ວຊິຕໍ່ບໍ່ ຫຼືວ່າຈັ່ງໃດນີ້? ຈົບ ປ.5 ນີ້ກໍຕໍ່. ອໍ ຕໍ່ເນາະ ເອົາຈົນບໍ່ມີເງິນຮຽນພຸ້ນແຫຼະເນາະ. ໂດຍ. ເອົາຈົນແບບວ່າເບິດກຳລັງ ແບບບໍ່ມີຜູ້ສົ່ງແລ້ວວ່າຊັ້ນຊະ. ກໍດີແຫຼະພີ່ນ້ອງເອີຍ ນ້ອງກໍແບບຊິໄດ້ມີຄວາມຮູ້ຫັ້ນນະ ບໍ່ກືກບໍ່ໃບ້. ອ່ານອອກຂຽນໄດ້. ອັນນີ້ກໍຝາກຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເອີຍ ເພາະວ່າອັນດັບແລກກໍ ເຂົ້າ ເຂົ້ານ້ຳຊຳປາເນາະ ແລ້ວກໍທຶນການສຶກສາ ການຮ່ຳການຮຽນຂອງນ້ອງ ແບບວ່າສະໜັບສະໜູນຄົນທີ່ເຂົາແບບ ຖາມວ່າຊຸດໄປໂຮງຮຽນນີ້ມີຢູ່ບໍ່? ເສື້ອຂາວ ມີຈັກຊຸດ? ບາງທີກໍ ບາງອັນກໍເປື້ອນ ຊັກກໍບໍ່ອອກ. ເສື້ອຂາວຈັກໂຕ? ເອົາງ່າຍໆຊະ. ເສື້ອຂາວ ແມ່ນ ສີ່ຕົວ. ສີ່ ອໍ ສົ່ງນັກຮຽນເດ້? ໂຕຮຽນຂາດ ເຫຼືອແຕ່ສົ່ງ ໃສ່ສົ່ງຢີນໄປໂຮງຮຽນແທນ. ໂດຍ. ສົ່ງນັກຮຽນຂາດ. ບໍ່ຫຳ ອັນດິນທີ່ຢູ່ນີ້ເປັນດິນຂອງພໍ່ບໍ່? ດິນຂອງຫຼານສາວ. ຫຼານສາວ ໂອ້ ອາໄສຫຼານສາວຢູ່ບໍ່ດຽວນີ້? ໂດຍ. ໂອ້ ແບບຂໍເພິ່ນຢູ່ເນາະ ອາໄສຢູ່ນຳເພິ່ນ. ໂດຍ. ຄັນເພິ່ນບໍ່ໃຫ້ຢູ່ ເພິ່ນໄລ່ໜີເດ້ ຊິພາກັນໄປຢູ່ໃສຊະ ສອງພໍ່ລູກ? ບໍ່ຮູ້. ບໍ່ຮູ້. ມາສ້າງວ່າແທ້ບາດນີ້. ມູນມັງສັງກະສີພໍ່ກໍບໍ່ມີບໍ່? ບໍ່ມີ. ມີກໍໄຮ່ນາໄຮ່ດຽວກໍຂາຍ. ໄຮ່ນາໄຮ່ດຽວກໍຂາຍຊ້ຳ. ໂອ້ ມາສ້າງວ່າແທ້ບາດນີ້ ຂາຍໄປເຮັດຫຍັງອັນນັ້ນຄັບ? ມັນແຕ່ຕະກີ້ມັນທຸກແຮງ. ຂາຍມາກິນມາໃຊ້ແຫຼະເນາະ ມັນທຸກວ່າຊັ້ນຊະ. ພໍ່ໂຕນັ້ນອາຍຸຈັກປີແລ້ວຫຳ? ອາຍຸປະມານ ໄດ້ບໍ່ 30? ກວ່າ. 40? 48 ນີ້ແຫຼະ. ອໍ 48 ໂອ້ ຊິກາງຄົນແຫຼະເນາະ. ໂດຍ. ຖືວ່າລາວກໍມີອາຍຸແລ້ວພີ່ນ້ອງ ຄັນວ່າ 48 ກໍຊິເປັນ ໂອ້ ລຸ້ນອ້າຍບ່າວລາວພຸ້ນແຫຼະ. ຢູ່ກັບພໍ່ເພິ່ນກໍບໍ່ເຄີຍຮ້າຍເຄີຍຕີໂຕບໍ່? ບໍ່. ບໍ່ເຄີຍເນາະ. ມີຫຍັງກໍກິນນຳກັນກັບພໍ່. ໂດຍ. ຫາກເວລາໄປໂຮງຮຽນກັບພໍ່ນີ້ ຂໍເງິນນຳພໍ່ແຫຼະເນາະ. ໂດຍ. ແຕ່ວ່າເສື້ອຜ້າໃໝ່ໆຂອງພໍ່ກໍມີຢູ່ບໍ່? ຄືເຫັນເສື້ອລາຍຕົວດຽວຫາແຂນຕອນແລກ. ກໍມີຢູ່. ມີຢູ່ ໄວ້ໃນໃສຊະ? ຢູ່ກະສອບ. ຍັດລົງກະສອບໂລດ. ຢູ່ໃນກະສອບນະບໍ່? ເອົາ ມັນບໍ່ຢັບບໍ່ຢິບເບິດບໍ່ອັນນັ້ນນະ? ອັນເດພີ່ນ້ອງເອີຍ ກະສອບ. ບິດ ເຈີດໜ້າເຈີດຫຼັງເນາະ ຫົວຄັນໄດກໍແບບມັນເລື່ອນຫັ້ນນະພີ່ນ້ອງ. ເອົາຫົ່ມ ດຽວເຮັດເອົາ. ຂອບໃຈເດີ. ຂອບໃຈເດີ. ໂດຍ. ແລ້ວຜ້າຫົ່ມໃໝ່ເດ້ ຄົນລະຜືນ ຄົນລະຜືນກັບພໍ່. ນ້ອງປິ ພີ່ນ້ອງເອີຍເນາະ. ພໍດີຕຸ້ມຍາມຮ້ອນ. ໄຄແຕ່ວ່າແນວໃດ ແບບບໍ່ມີຫຼາຍຄົນຫັ້ນນະພີ່ນ້ອງເອີຍ ບໍ່ໄດ້ຢູ່ກັນຫຼາຍຄົນນະນີ້. ຢູ່ກັນສອງ ຄົນພໍ່ລູກ. ເອີ ສອງຄົນພໍ່ລູກ. ຖ້າແມ່ນຢູ່ກັນຫຼາຍຄົນ ຫຼາຍປາກຫຼາຍທ້ອງແລ້ວພໍແຮງ ເລື່ອງຄວາມຢູ່ຄວາມກິນອີກ. ເຂົ້ານີ້ເອົາມາແຕ່ໃສສະຫຳ? ຊື້ເອົາ. ອໍ ຊື້ເຂົ້າເປັນໂລບໍ່ ຫຼືຊື້ເປັນສອບ? ເປັນໂລ. ເຂົ້າຊ່ຳນີ້ຊິກິນໄດ້ຈັກມື້ອັນນີ້? ປະມານສາມສີ່ມື້. ເອີ ສາມສີ່ມື້. ມັນກໍກຸ້ມເຫິງຢູ່ເດ້ ພີ່ນ້ອງ ພີ່ນ້ອງເອີຍ ສາມສີ່ມື້ ໄດ້ຮອດບໍ່ 2 ໂລອັນນີ້? ນີ້ເດ້ ຈັບເບິ່ງດູ ສາມສີ່ມື້. ກະສອບເຂົ້າ ຊື້ເຂົ້າກິໂລເນາະ. ເອີ ເອົາ ປົງລົງກ່ອນ. ຊ່ຳຊິເວົ້າແລ້ວກໍຊ່ຳເຂົ້າເກືອເປັດເກືອໄກ່ຫັ້ນແຫຼະພີ່ນ້ອງ. ພໍ່ກໍເຄີຍຢູ່ບໍ່ ແບບວ່າໄປຫາຂໍເຂົ້ານີ້ ໄປເລາະຂໍເຂົ້າ ເຄີຍຢູ່ບໍ່? ເຄີຍຢູ່ ຕອນຍັງນ້ອຍ. ຕອນບັກຫຳຍັງນ້ອຍນະບໍ່? ໂດຍ. ສະແດງວ່າຄອບຄົວນີ້ເຂົາກໍບໍ່ມີຫຍັງຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ ລູກຍັງບໍ່ເກີດ. ຄືວ່າແຫຼະ ພໍ່ກັບແມ່ຢູ່ນຳກັນກໍຢູ່ຕູບ. ແມ່ນ ພໍ່ແມ່ຢູ່ຕູບ ແມ່ຍັງບໍ່ເຄີຍຢູ່ເຮືອນຫຼັງນີ້. ເຮືອນຫຼັງນີ້ກໍແບບ ຍາດພີ່ນ້ອງເຮັດໃຫ້ວ່າຊັ້ນ ເຮັດໃຫ້ແລ້ວກໍໜ້າຊິອອກເງິນກັນຫັ້ນແຫຼະ. ອັນເດ ສັງກະສີກໍດີ ສັງກະສີເກົ່າຫັ້ນແຫຼະ ອັນນີ້ມາຕອກໃສ່ມັນຈັ່ງກົງໆຫັ້ນນະພີ່ນ້ອງເອີຍ. ອັນເດນະ. ໃຜສະລຸງຜູ້ໜຶ່ງນະ ທີ່ວ່າຫົວໂລ້ນໆນະ ລາວຍ່າງອອກໄປນະ ເປັນພີ່ນ້ອງກັນບໍ່? ບໍ່. ລາວບໍ່ເຕັມ ລາວເປັນຄົນບ້ານຄອກ. ຄົນບ້ານຄອກ. ພໍ່ຊິມາຈັກໂມງນີ້? ປະມານ 3-4 ໂມງ. 3-4 ໂມງ. ໄປແຕ່ເຊົ້າພຸ້ນບໍ່? ໄປບຳເພັນ. ເອີ 3-4 ໂມງ ເພາະວ່າມັນກໍຄ່ຳແລ້ວນີ້. ຄ່ຳເຕີບ ບາງທີກໍ ໄປຫາຫຍັງຊະແຕ່ລະມື້ລະເວັນ ຄືມາຊື້ເຂົ້າ? ບາງເທື່ອກໍຄ່ຳ. ບໍ່ຫຳ ໄປຫາຫຍັງມາຊື້ເຂົ້ານີ້? ທຳງານອີ່ຫຍັງ? ມີແຕ່ແມ່ຝາກເງິນມາໃຫ້ ຄັນຫາໃສ່ແຮ້ວໄດ້ກໍເອົາໄປຂາຍກໍໄດ້ເງິນ. ລາວໃສ່ແຮ້ວໄວ້ນີ້ ມາແລ້ວກໍໄປຢາມເນາະ ມື້ອື່ນບໍ່ໄປຢາມ? ບາງມື້ເອົາ. ໂອ້ ໃສ່ແຮ້ວກໍໄປນັ່ງເຝົ້າອີກ ຢ້ານຄົນລັກແນວນີ້ແຫຼະເນາະ. ໂອເຄພີ່ນ້ອງເອີຍເນາະ ມັນກະຊິບໍ່ໄດ້ຍິນຫຍັງດອກ ກໍຝາກຜູ້ຫຼັກຜູ້ໃຫຍ່ເດີເນາະ ສຳລັບເຄສນີ້ ຄລິບນີ້ກໍດີ ມັນກໍຄ່ຳແລ້ວແຫຼະເນາະ ເຮົາກໍຊິໄດ້ເມືອແລ້ວເນາະ ມີແຕ່ຊິເອົາເງິນໃຫ້ນ້ອງຈັກເລັກຈັກນ້ອຍ ຊື້ຂະໜົມຫັ້ນແຫຼະ 10 ລະ 20 ລະໄດ້ນັ້ນ ມີບໍ່ເງິນ? ວ່າດຽວຈະໃຫ້ນ້ອງຈັກ 20 ພັນດອກ ສ່ຳລູກຊາຍຄົນໜຶ່ງແຫຼະນີ້ກໍດີ ບັກຫຳ ເນາະ ມັນບໍ່ໄດ້ຍິນນີ້ແຫຼະ ກໍຕັດໄມ້ໃກ້ໆນີ້ພີ່ນ້ອງເອີຍ ຝາກກົດໄລກົດແຊກົດຕິດຕາມ ສຳລັບເຄສນີ້ກໍດີ ສຳລັບຜູ້ໃດທີ່ເຂົ້າມາເບິ່ງມາຊົມເດີ ເກີດຄວາມເມດຕາສົງສານເນາະ ຢາກຊ່ວຍເຫຼືອນ້ອງເພິ່ນເນາະ ຫຼືວ່າມີກຳລັງພໍຢາກຊ່ວຍເຫຼືອຊື້ເຂົ້າສານອາຫານແຫ້ງເນາະ ເປັນນັ້ນທຶນການສຶກສາ ເຮົາກໍຍິນດີທີ່ຈະເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍເນາະ ຢູ່ດີມີແຮງ ຮັກແພງແບ່ງປັນກັນເນາະ. ເອົາ ສະບາຍດີບັກຫຳ ສະບາຍດີລູກ ສະບາຍດີ ໂອເຄ ຕາມນັ້ນແຫຼະພີ່ນ້ອງເອີຍເນາະ. ມາ ເອົາໄມ້ມາໃຫ້ນ້າບ່າວບາດນີ້ ຈັກນ້າບ່າວ ຈັກລຸງບໍ່ນະ ນ້າບ່າວແລ້ວບາດນີ້ ພໍ່ນ້ອງວ່າ 48 ແລ້ວ ມັນກໍຊິບໍ່ແມ່ນລຸງຕິບາດນີ້ ຄືໄຕ້ທຽນວ່າແນວນະ ຫຳບໍ່ຢ້ານໄຟໄໝ້ເຮືອນບໍ່? ເອີ ກາງຄືນບໍ່ເຫັນຫຸ່ງເດ້. ເອີ ກາງຄືນນະບໍ່? ແມ່ນບໍ່? ເອີ ກາງຄືນນະໄຕ້ທຽນນະ. ພີ່ນ້ອງເອີຍ ຕາມນັ້ນແຫຼະເນາະ ເຮົາກໍຊິໄດ້ຂໍໂຕລາເມືອແລ້ວບາດນີ້ພີ່ນ້ອງເອີຍເນາະ. ກໍເປັນກຳລັງໃຈໃຫ້ເດີພີ່ນ້ອງເອີຍເນາະ. ບ້ານນ້ອຍພຸ້ນ ເວົ້ານີ້ແຫຼະ.